ພໍ່ເຖົ້າເຂົ້າໂຮງໝໍບໍ່ແມ່? ສະບາຍດີເດີ. ພໍ່ເຖົ້າເຂົ້າໂຮງໝໍບໍ່? ແມ່ນ. ເປັນແນວໃດເດ? ໄຂ້ແລ້ວ ໄຂ້ແລ້ວ. ໄຂ້ຊື່ໆ. ເມື່ອຍ ເພິ່ນເປັນເມື່ອຍໄຂ້ ເມື່ອຍໄຂ້ນີ້. ເປັນເມື່ອຍແລ້ວກໍໄຂ້ ໄຂ້ອົກຊີ ແລ້ວຕົວມີແຮງ ໃສ່ຢາໃສ່ຫຍັງ ທັງເບິ່ງມື້ອື່ນພຸ້ນແຫຼະ ຊິເປັນແນວໃດ ຊິໄດ້ອອກບໍ່ໄດ້ອອກນະ. ເພິ່ນມາແຕ່ນາພຸ້ນ. ແມ່ນ. ຂີ່ລົດໄຖມາພີ່ນ້ອງມື້ເຊົ້ານີ້. ພໍ່ເຖົ້ານີ້ເປັນອ້າຍບໍ່? ອ້າຍຂອງອັນປ້າບຸນບໍ່ ຄືວ່າແນວໃດ? ໂຕເພິ່ນເສຍຫັ້ນເດ້. ນ້ອງຊະ ນ້ອງອັນຫຍັງເກາະ ເມຍຂອງອ້າຍປ້າບຸນ ແມ່ເຖົ້າບຸນ ນ້ອງເຖົ້າ. ພໍ່ເຖົ້າເອີ້ນລາວແນວໃດເປັນ? ເອີ້ນເມຍອ້າຍ ຈັກຊິເອີ້ນແນວໃດ ເອື້ອຍໃພ້ບໍ່ ຫຼືແນວໃດ ຫຼືພີ່ນາງ? ພີ່ອ້າຍ ພີ່ນາງ ຈະເອີ້ນແນວໃດ? ເອີ້ນປ້າ. ເອີ້ນປ້າ. ແຕ່ວ່າອັນເພິ່ນເສຍຫວ່າງສອງສາມມື້ຫຼັງນີ້ເດ້ພີ່ນ້ອງເນາະ. ເພາະວ່າບ່າວຕຽງເພິ່ນໄປຊ່ອຍຢູ່. ລູກກະ ລູກເອີ້ນກະແມ່ເຖົ້າ. ໄຄແຫຼະ ໄຄແລ້ວບໍ່? ໃສ່ຢາໃຫ້. ເຈັບຄໍບໍ່ດຽວນີ້? ຄໍເພິ່ນໄອ ມັນແຫ້ງໄດ໋ ຄໍເພິ່ນມັນເຈັບເພິ່ນ. ເຈັບຢາ. ເຈີມັນໜຽວ ເພິ່ນຖາມວ່າ ເຮົາຈະໃສ່ອົກຊີ. ໃຊ່ ຈະໃສ່ອົກຊີເອົາ. ດຽວກໍໃສ່ອົກຊີ. ເມື່ອຍແຮງ. ເອົ້າ ເມື່ອຍຍ່າງລຸກຂຶ້ນໄດ້ ຂຶ້ນຕົກ ລຸກມາຖຽງຈົນລົ້ມເທື່ອເທື່ອ. ມັນຕຳ ຕຳ ຍ່ຽວແຕກເລີຍ. ນີ້ແຫຼະ ມາໂຊແປ້ງ ໄປແຕ່ຫັ້ນຊວນໄປໂຮງໝໍ ໄປໂຮງໝໍ ໄປຊະ ໄປຊະ ບໍ່ໃຫ້. ເພິ່ນບໍ່ຢາກມາ. ເອີ ບໍ່ຢາກມາ. ພີ່ນ້ອງເອີຍເນາະ ເປີດພາບມາອີກ ບັດນີ້ກໍຖືວ່າແລ້ວເປັນທີ່ຮຽບຮ້ອຍພີ່ນ້ອງເນາະ. ໃຊ້ເວລາໄປປະມານ 2 ຊົ່ວໂມງກວ່າໆ ພີ່ນ້ອງເນາະ. ລົດໜຶ່ງພີ່ນ້ອງເອີຍ ພໍດີແລ້ວເລີຍ ເພາະວ່າທາງເຈົ້າຂອງເຮືອນເພິ່ນມາຊ່ອຍນຳແດ່ເນາະ ທາງແມ່ປ້າກັບພໍ່ລຸງເພິ່ນມາຊ່ອຍ ກັບລູກເພິ່ນ ລວມເບິດກໍຫ້າຄົນເຮັດພີ່ນ້ອງເນາະ. ສ່ວນເຂົ້າຄາວດຽວກັບພໍ່ນ້ອງປາໄຊນຳພີ່ນ້ອງເນາະ. ຕອນສ່ວນບໍ່ໄດ້ຖ່າຍ FC ເບິ່ງພີ່ນ້ອງ ເພາະວ່າມັນເມື່ອຍແຮງ ແລ້ວກໍບໍ່ມີແນວຄົນຊິຈັບກ້ອງນັ້ນນີ້ເນາະ. ຖ່າຍແຕ່ເລັກນ້ອຍໃຫ້ພີ່ນ້ອງ FC ເບິ່ງຊື່ໆ ຖືວ່າສຳເລັດແລ້ວບາດນີ້ ງາມຂຶ້ນເນາະ. ພໍ່ເພິ່ນກໍກຳລັງຍັງປັບອີກຢູ່ຫຍັງເນາະ ປັບໃຫ້ມັນພຽງມັນຫຍັງ ເພິ່ນວ່າຍັງຊິເທພື້ນບໍ່ພີ່ນ້ອງເນາະ ເທພື້ນບາດນີ້. ເທພື້ນນີ້ກໍງາມເລີຍແຫຼະບາດນີ້ເນາະ ຄະແນນບໍ່ເທນີ້ກໍຍາມຝົນນີ້ຂີ້ຕົມນີ້ຕິດຕີນພີ່ນ້ອງເນາະ. ມື້ນີ້ກໍວຸ້ນແດ່ພີ່ນ້ອງເນາະ ຍາກຫຼາຍຢ່າງມື້ນີ້ກໍໄດ້. ແມ່ເພິ່ນກໍຍັງເຮັດວຽກບໍ່ທັນແລ້ວຊ້ຳ. ໂອ້ຍ ໂອ້ ປີ້ງຊີ້ນເນາະ ປີ້ງມາໃຫ້ພໍ່ເຖົ້າບໍ່ພີ່ນ້ອງ ກັບລູກສາວເພິ່ນ. ທາງແມ່ເພິ່ນກໍເຮັດວຽກຍັງບໍ່ທັນແລ້ວ ປົກກະຕິນີ້ຊິແລ້ວແຕ່ທ່ຽງພຸ້ນພີ່ນ້ອງເນາະ. ມື້ນີ້ຍາກອັນ ພໍ່ເຖົ້າເຂົ້າໂຮງໝໍບໍ່ແມ່? ສະບາຍດີເດີ. ພໍ່ເຖົ້າເຂົ້າໂຮງໝໍບໍ່? ແມ່ນ. ເປັນແນວໃດເດ? ໄຄແລ້ວ ໄຄແລ້ວ. ໄຂ້ຊື່ໆ. ເມື່ອຍ ເພິ່ນເປັນເມື່ອຍໄຂ້ ເມື່ອຍໄຂ້ນີ້. ເປັນເມື່ອຍແລ້ວກໍໄຂ້ ໃສ່ອົກຊີ ແລ້ວຕົວມີແຮງ ໃສ່ຢາໃສ່ຫຍັງ ທັງເບິ່ງມື້ອື່ນພຸ້ນແຫຼະ ຊິເປັນແນວໃດ ຊິໄດ້ອອກບໍ່ໄດ້ອອກນະ. ເພິ່ນມາແຕ່ນາພຸ້ນ. ແມ່ນ. ຂີ່ລົດໄຖມາພີ່ນ້ອງມື້ເຊົ້ານີ້. ພໍ່ເຖົ້ານີ້ເປັນອ້າຍບໍ່? ອ້າຍຂອງອັນປ້າບຸນບໍ່ ຄືວ່າແນວໃດ? ໂຕເພິ່ນເສຍຫັ້ນເດ້. ນ້ອງຊະ ນ້ອງອັນຫຍັງເກາະ ເມຍຂອງອ້າຍປ້າບຸນ ແມ່ເຖົ້າບຸນ ນ້ອງເຖົ້າ. ພໍ່ເຖົ້າເອີ້ນລາວແນວໃດເປັນ? ເອີ້ນເມຍອ້າຍ ຈັກຊິເອີ້ນແນວໃດ ເອື້ອຍໃພ້ບໍ່ ຫຼືແນວໃດ ຫຼືພີ່ນາງ? ພີ່ອ້າຍ ພີ່ນາງ ຈະເອີ້ນແນວໃດ? ເອີ້ນປ້າ. ເອີ້ນປ້າ. ແຕ່ວ່າອັນເພິ່ນເສຍຫວ່າງສອງສາມມື້ຫຼັງນີ້ເດ້ພີ່ນ້ອງເນາະ. ເພາະວ່າບ່າວຕຽງເພິ່ນໄປຊ່ອຍຢູ່. ລູກກະ ລູກເອີ້ນກະແມ່ເຖົ້າ. ອັນນີ້ຍັງຢູ່ໂຮງໝໍ. ແມ່ນ. ແລ້ວຊິໃຫ້ນ້ອງພັດໄຊໄປເບິ່ງເພິ່ນກ່ອນບາດນີ້ພີ່ນ້ອງເນາະ. ໄດ້ເຜົາ ບໍ່ມີຜູ້ເຜົາເດ້ ປ່ຽນກັນ ວ່ານີ້ກໍຍາກວຽກພີ່ນ້ອງເນາະ ມັນກໍເລີຍ ຕອນເຊົ້າກໍແມ່ໄປແລ້ວ ຕອນເຊົ້າກໍບາດນີ້ຢາກຂາຍເຄື່ອງແດ່ ມື້ນີ້ກໍພໍໄດ້ຂາຍຫັ້ນແຫຼະພີ່ນ້ອງເອີຍ ກັບຄ່າສ່ວນດິນເຂົ້າຮ້ານແດ່ ຫຼາຍຢ່າງຫຼາຍແນວເນາະ. ເອົາ ບາດນີ້ດຽວໄປເຈີກັນຢູ່ພຸ້ນແຫຼະ ໂຮງໝໍພີ່ນ້ອງເນາະ ຊິຖ່າຍໃຫ້ FC ເບິ່ງວ່າເປັນແນວໃດ ພໍ່ເຖົ້ານ້ອງພັດໄຊ. ຕອນນີ້ກໍຈັກເພິ່ນຢູ່ກັບໃຜພີ່ນ້ອງເອີຍເນາະ. ໄປໆ ດຽວຂັບລົດກ່ອນບາດນີ້ພີ່ນ້ອງ ໄປເຈີກັນຢູ່ພຸ້ນເລີຍ. ໂອເຄພີ່ນ້ອງເນາະ ຕັດພາບມາບາດນີ້ກໍຢູ່ໂຮງໝໍ ຮອດໂຮງໝໍເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ເຊິ່ງວ່າພໍ່ເຖົ້າເພິ່ນກໍຢູ່ຫ້ອງພິເສດພີ່ນ້ອງເນາະ ເພາະວ່ານ້ອງພັດໄຊກໍມາແລ້ວເທື່ອໜຶ່ງ ເອົາຂອງກິນມາໃຫ້ເພິ່ນຫວ່າງຕອນທ່ຽງນີ້ພີ່ນ້ອງເນາະ. ບາດນີ້ທາງລູກສາວເພິ່ນຫັ້ນແຫຼະເນາະ ລູກພໍ່ເຖົ້າຫັ້ນນະ ປ້າ ເຊິ່ງເປັນອັນປ້າຂອງນ້ອງພັດໄຊ ເພິ່ນກໍຄາວຽກ ເພາະວ່າປ່ຽນກັນມາເຝົ້າພີ່ນ້ອງເນາະ. ເພິ່ນກໍເມືອຍາກງົວຍາກຄວາຍເພິ່ນພີ່ນ້ອງ ເຝົ້ານາເພິ່ນເນາະ. ອັນນີ້ນ້ອງພັດໄຊໄດ້ເອົາວຽກກັບມາເຝົ້າແທນ ບາດນີ້ເຝົ້າຖ້າ. ຕອນນີ້ກໍຈັກເພິ່ນຢູ່ກັບໃຜຍັງບໍ່ຮູ້ພີ່ນ້ອງເນາະ. ນີ້ກໍອອກມາອີກ ເອົານ້ຳມາໄວ້ກິນແດ່. ນ້ຳ ຂະໜົມ ແຕະລຽງ ໃສ່ຄືງຽບແທ້ນີ້ ແມ່ນເພິ່ນລັກອອກແລ້ວບໍ່? ດຽວໄຂອອກກ່ອນ. ເປັນຈັ່ງໃດ? ຍ່ຽວ ຍ່ຽວ. ໄຄແລ້ວບໍ່? ນີ້ ໂອ້ ລູກເພິ່ນກະມີແຕ່ຄົນ ຍັງມີແຕ່ຄົນນ້ອຍໆ. ເອົາຂະໜົມມາໃຫ້ ຢູ່ສອງຄົນນີ້ເດັກນ້ອຍ. ເອົານ້ຳ ອັນນັ້ນ ຊານົມຫັ້ນນະ. ໂອ້ຍ ລືມເອົານ້ຳສົ້ມມາໃຫ້ພໍ່ເຖົ້າເລີຍ. ກິນໄດ້ຢູ່ບໍ່ນ້ຳສົ້ມ? ກິນບໍ່? ກິນຢູ່ບໍ່? ບໍ່ ນ້ຳສົ້ມ ນ້ຳເຄລີ. ແມ່ຊິໃຫ້ແມ່ເອົາມາໃຫ້. ໄຄແລ້ວ ໄຄແລ້ວບໍ່? ໃສ່ຢາໃຫ້. ເຈັບຄໍບໍ່ດຽວນີ້? ຄໍເພິ່ນໄອ ມັນແຫ້ງໄດ໋ ຄໍເພິ່ນມັນເຈັບເພິ່ນ. ເຈັບຢາ ຫຼາຍເທື່ອນີ້ດຽວເພິ່ນຖາມວ່າ ເອົາໃສ່ອົກຊີ. ໃສ່ ຈົນໃສ່ອົກຊີເອົາ. ດຽວໃສ່ອົກຊີ. ເມື່ອຍແຮງ. ເອົ້າ ເມື່ອຍຍ່າງລຸກຂຶ້ນໄດ້ຂຶ້ນຕົກ ລຸກມາຖຽງຈົນລົ້ມເທື່ອເທື່ອ. ຈົນວ່າຕ່ຳໆ ຍ່ຽວແຕກໄປແລ້ວລູກ. ນີ້ແຫຼະກະມາແລ້ວໂຊໄປ ໄປແຕ່ຫັ້ນຊວນໄປໄປໂຮງໝໍ ໄປໄປໂຮງໝໍ ໄປຊັກ ໄປຊັກ ມາໃຫ້ ເພິ່ນບໍ່ຢາກມາ. ເອີ ເພິ່ນບໍ່ຢາກມາ ຊິດຶງມາໄປແນ່ນີ້ນະ ແຕ່ມາຊ້າແລ້ວຊ້າ. ໄປຊັກ ໄປຊັກ. ເອົານອນໂລດ ນອນພັກຜ່ອນໂລດ. ນອນ ເຈັບຄໍ. ຍັງອ້າປາກເຈັບຄໍບໍ່? ຄັນອ້າແລ້ວໄຄແນ່ ບອກເພິ່ນໄດ໋. ຈະໄດ້ໄປອ້າຫຍັງ ເພິ່ນລາວແຂ້ວລາວມີລາວແບບນີ້. ບໍ່ເຄີຍອ້າປາກ ກິນອົມຢາແດງປາກເພິ່ນ. ຈັກເພິ່ນບຸນກໍໄອເກີນຢູ່ ແຕ່ເດັກນ້ອຍໄອ ໃຫຍ່ກໍໄດ້ລະ. ໄຄແລ້ວ ນີ້ຍ່າງເອງກໍໄດ້ແນ່ບໍ່? ຍ່າງເຊັດເຍາະໄປ ຄ່ອຍໄປແບບນີ້ ທາງລົງ ເທື່ອນັ້ນນະ ເພິ່ນວ່າໃຫ້ຕອນເຊົ້າມາ ເພິ່ນໄປກວດ ເພິ່ນນະ. ເພິ່ນໃຫ້ຢູ່ ແຕ່ວ່າຕອນເຊົ້າ ຟັງເບິ່ງມື້ອື່ນພຸ້ນບໍ່ ຈັ່ງຊິອອກ. ເຊົ້າ ມື້ເຊົ້າກໍໄດ້ອອກເມືອເລີຍແຫຼະ. ເພິ່ນກວດເທີເພິ່ນກ່ອນ ເພິ່ນວ່າ ເນາະ. ໄປກິນອອກເບິດມື້ແລ້ວ ໄປໂທ ເຫັນບໍ່ ໄກ່ກາຍມື້ບໍ່? ຈັກແລ້ວ ເຮົາບໍ່ໄດ້ຢູ່ເຮືອນ ເຮົາມາແຕ່ຮ້ານ ເຮົາກໍແລ້ວວຽກ. ຮະ ແລ້ວ ບອກມັນ ມັນມາແລ້ວບໍ່ສະເວັນ? ບໍ່ ເວັນນີ້ບໍ່ໄດ້ມາ ບໍ່ໄດ້ມາໂຈະນະ ບໍ່ໄດ້ມາວ່າ. ໂທຖາມອັນປ້ານຳເພິ່ນຢູ່ເຮືອນຫັ້ນ ແຕ່ວ່າເຫັນສາຍການນັ້ນແຫຼະ ເພິ່ນໃຫ້ນັ້ນ ມາຢູ່ພີ້ ແປ້ນນອນນາຜູ້ດຽວມັນ. ໃຫ້ມັນມາພີ້ບາດນີ້ແຫຼະ ເລີຍວ່າໃຜມານອນ ນອນກັບໄກ່ບາດນີ້ແຫຼະ ເພິ່ນໃຫ້ມາຄືວ່າເປັນຫຍັງ ເພິ່ນມາໂທໃສ່ສະບາຍໄດ໋. ຖາມນຳໄກ່ເດ້ ນີ້ລູກດຽວເດ້ ມີໃຜເວົ້າຫຍັງໂທໄປເປັນໄດ້ ກໍຈະບໍ່ມີ. ໄກ່ມານອນນຳຫວາ. ໃຫ້ແປ້ນນອນນາຜູ້ດຽວມັນ. ແປ້ນຢູ່ຜູ້ດຽວກໍໄດ້. ຢູ່ຜູ້ດຽວ. ດຽວຊິໂທຫາເຂົາຈັກໜ່ອຍ ໃຫ້ບອກອີ່ໄກ່ມາ. ຊັ້ນໂທຊິໄດ້ບໍ່? ໂທລະສັບອັນອີ່ໄກ່ນະ ໂທ ນີ້ປ້າຫູມາ ໄດ້ແລ້ວ ໂທໃສ່ອີ່ໄກ່ ແຕ່ວ່າໄປໃຫ້ມັນມາ ໃຫ້ຂີ່ລົດຈັກມາເດ້. ເຮົາກໍຊື້ມາໄດ້ນຳ ເຮົາກໍຊື້ມາແພັກໜຶ່ງ. ເຫັນຢູ່ບໍ່ໃສ່ໄກ່? ມັນເມືອເດ້ ເມືອນາພຸ້ນ. ອ້າວ ຮະ ບໍ່ໄດ້ບອກວ່າຊັ້ນ ແມ່ຕູ້ບໍ່ໄດ້ບອກວ່າໃຫ້ມາພີ້ບໍ່? ຄືວ່າປ້າເພິ່ນໂທວ່າໃຫ້ມາ. ອ້າວ ດຽວເນາະ ປ້າເພິ່ນມາເຝົ້າແລ້ວບັດນີ້. ນີ້ຄືພໍ່ເຖົ້າເພິ່ນກໍເຖົ້າແຮງແລ້ວໄດ໋ພີ່ນ້ອງເນາະ ກະເອົາກ້ອງຫຼັງກ່ອນ. ເພິ່ນເຖົ້າແຮງແລ້ວພີ່ນ້ອງເນາະ ກະຈັກ 70-80 ແລ້ວໄປຈັກພີ່ນ້ອງເນາະ. ເພາະວ່າເພິ່ນກັບ ຈັກເພິ່ນເອີ້ນແນວໃດພີ່ນ້ອງເນາະ ແຕ່ວ່າພໍ່ເຖົ້ານີ້ເພິ່ນເປັນອ້າຍບໍ່ ເປັນອ້າຍຂອງອັນແມ່ບ່າວຕຽງບໍ່ ຄືວ່າແນວໃດນີ້ແຫຼະພີ່ນ້ອງເນາະ ກະເປັນພີ່ນ້ອງກັນກັບເຂົາ ບ່າວຕຽງທອງພີ່ນ້ອງເນາະ. ກະຈັກເພິ່ນຮ້ອງແນວໃດພີ່ນ້ອງເນາະ ພໍ່ເຖົ້ານີ້ ເປັນອ້າຍຂອງແມ່ບ່າວຕຽງບໍ່ ຄືວ່າເປັນນ້ອງນີ້ແຫຼະພີ່ນ້ອງເນາະ ຄືວ່າແນວໃດ. ເອົານ້ຳມານັບອັນນີ້ເນາະ ພີ່ນ້ອງເນາະ. ເພິ່ນກໍໄຄແດ່ແລ້ວບັດນີ້ ເພາະວ່າເຊົ້ານີ້ຫາເພິ່ນໄຂ້ແຮງພີ່ນ້ອງເນາະ ໃສ່ອົກສອກອົກຊີ ຂີ່ລົດໄຖມາ ຂີ່ລົດໄຖມາ ໃສ່ ມາຮອດພໍດີແພດເພິ່ນໃສ່ອົກຊີໃຫ້ ເມື່ອຍແຮງຫັ້ນແຫຼະ ເພິ່ນໃສ່ອົກຊີເນາະ. ຖືວ່າປອດໄພ ຖືວ່າໄຄແດ່ແລ້ວ ບັດນີ້ມາຮອດໂຮງໝໍແລ້ວ.